ບົດລາຍງານວິເຄາະຫຼັກສູດ. ລາຍງານໂດຍ ນາງ ວິຍະດາ ຈັນທະວົງ, ນຳພາໂດຍ ອາຈານ ປະວີ ສຸວັນນະວົງ. ວິທະຍາສາດທຳມະຊາດ ຊັ້ນມັດທະຍົມສຶກສາປີທີ 1 ແລະ ປີທີ 4. ຫົວຂໍ້ ໜ່ວຍໂລກ, ແມ່ເຫຼັກໜ່ວຍໂລກ ແລະ ແມ່ເຫຼັກຖາວອນ. ຈຸດປະສົງຢາກໃຫ້ຮູ້: ໜຶ່ງ ການກຳເນີດຂອງໜ່ວຍໂລກ ແລະ ຍົກທິດສະດີກ່ຽວກັບການກຳເນີດຂອງໜ່ວຍໂລກ. ສອງ ສະຫຼຸບລວມການກຳເນີດຂອງໜ່ວຍໂລກ. ສາມ ອະທິບາຍແມ່ເຫຼັກໂລກ ແລະ ຊີ້ບອກຂົ້ວແມ່ເຫຼັກໂລກ. ສີ່ ອະທິບາຍທົ່ງແມ່ເຫຼັກ ແລະ ເສັ້ນແຮງແມ່ເຫຼັກ. ຫ້າ ລັກສະນະທົ່ງແມ່ເຫຼັກ. ຫົກ ຄຸນປະໂຫຍດຂອງທົ່ງແມ່ເຫຼັກໂລກ. ເຈັດ ຢາກໃຫ້ຮູ້ກ່ຽວກັບແມ່ເຫຼັກ ແລະ ປະເພດຂອງແມ່ເຫຼັກ. ແປດ ຄຸນລັກສະນະຂອງແມ່ເຫຼັກຖາວອນ. ຂໍ້ທີ 1 ການກຳເນີດຂອງໜ່ວຍໂລກ ແລະ ທິດສະດີກ່ຽວກັບການກຳເນີດຂອງໜ່ວຍໂລກ. ການກຳເນີດຂອງໜ່ວຍໂລກນັ້ນ, ໃນສະໄໝຍັງບໍ່ທັນມີວິທະຍາສາດ, ແມ່ນມະນຸດເຮົາເຊື່ອວ່າ ໂລກແມ່ນເທບພະເຈົ້າ ຫຼື ຜູ້ສັກສິດເປັນຜູ້ສ້າງຂຶ້ນ ແລະ ເຊື່ອວ່າໂລກມີລັກສະນະເປັນແຜ່ນພຽງ. ຄວາມກ້າວໜ້າຂອງວິທະຍາສາດໄດ້ຊ່ວຍໃຫ້ມະນຸດເຮົາຮູ້ຈັກໂລກຫຼາຍຂຶ້ນ. ການກຳເນີດໂລກໃນທາງວິທະຍາສາດແມ່ນມີຫຼາຍທິດສະດີຢັ້ງຢືນ, ແຕ່ອີງຕາມທິດສະດີຫຼັກຂອງທ່ານຄານ ແລະ ທ່ານປາສເປຍ ຊີມົງ ລາປາສ ສະເໜີວ່າ ໜ່ວຍໂລກກຳເນີດມາຈາກກາສຝຸ່ນໝອກຄວັນ ເຊິ່ງມີຂະໜາດໃຫຍ່ທີ່ມີຄວາມຮ້ອນສູງມາລວມກຸ່ມກັນ ແລ້ວມີການໝູນຮອບຕົວເອງ. ເມື່ອຄວາມໄວຂອງການໝູນເພີ່ມຂຶ້ນ, ກໍເຮັດໃຫ້ເກີດການຫົດຕົວຂອງສິ່ງຕ່າງໆເຫຼົ່ານັ້ນກາຍເປັນກ້ອນແໜ້ນຂຶ້ນ ແລ້ວກາຍເປັນດາວຕ່າງໆໃນລະບົບສຸລິຍະ, ລວມທັງໂລກທີ່ມະນຸດເຮົາອາໄສຢູ່ທຸກມື້ນີ້. ທິດສະດີເນບິວລາ. ລະບົບສຸລິຍະຈັກກະວານເກີດມາຈາກກຸ່ມກາສຝຸ່ນທີ່ເອີ້ນວ່າເນບິວລາ. ພາຍໃນເນບິວລານັ້ນໆ, ກຸ່ມສະສານໄດ້ຈັບກຸ່ມກັນຢູ່ເຄິ່ງກາງ, ຈາກແຮງໂນ້ມຖ່ວງເກີດເປັນໂຟໂຕສະຕາ ຫຼື ດາວດວງທຳອິດ. ຄວາມຮ້ອນຈາກຂະບວນການດັ່ງກ່າວເຮັດໃຫ້ເນບິວລາປ່ຽນສະພາບເປັນແຜ່ນແປໆ ທີ່ໝູນໄດ້ຄືແຜ່ນສຽງ. ສະສານໄປຈັບກຸ່ມກັນຢູ່ກາງແຜ່ນແປໆນັ້ນ. ຕໍ່ມາເກີດການລະເບີດຢ່າງຮຸນແຮງ, ດວງອາທິດໄດ້ກຳເນີດຂຶ້ນຢູ່ເຄິ່ງກາງ, ພ້ອມກັບປະຕິກິລິຍານິວເຄລຍຟິວຊັນທີ່ປົດປ່ອຍພະລັງງານອັນມະຫາສານ. ກາສ ແລະ ອະນຸພາກຝຸ່ນຕ່າງໆໝູນເປັນວົງຮອບໆດວງອາທິດ ແລະ ເກີດເປັນດາວເຄາະຕ່າງໆ ລວມທັງໂລກຂອງເຮົາ. ສະຫຼຸບລວມການກຳເນີດຂອງໜ່ວຍໂລກ. ທຽບໃສ່ກັບຊີວິດປະຈຳວັນ, ເຮົາສັງເກດເຫັນໃນເວລາທີ່ເຮົາໃຊ້ເຄື່ອງດູດຝຸ່ນເພື່ອດູດຝຸ່ນໃນເຮືອນ, ເວລາທີ່ເຮົາໃຊ້ດູດຝຸ່ນໄປເລື້ອຍໆ, ຝຸ່ນມັນຈະຈັບເກາະກັນເປັນກ້ອນໃຫຍ່ຂຶ້ນເລື້ອຍໆ ແລະ ແໜ້ນຂຶ້ນ. ສະນັ້ນເຮົາຈຶ່ງສາມາດສະຫຼຸບໄດ້ວ່າໜ່ວຍໂລກເຮົາກໍແມ່ນເກີດມາຈາກການໝູນອ້ອມໂຕເອງຂອງກາສຝຸ່ນໝອກຄວັນ ຈົນກໍ່ໃຫ້ເກີດເປັນກ້ອນແໜ້ນຂຶ້ນ ແລ້ວກາຍເປັນໜ່ວຍໂລກຂອງເຮົາ. ສີ່ ອະທິບາຍແມ່ເຫຼັກໂລກ ແລະ ຊີ້ບອກຂົ້ວແມ່ເຫຼັກໂລກ. ໜ່ວຍໂລກແມ່ນທ່ອນແມ່ເຫຼັກຂະໜາດໃຫຍ່ອັນໜຶ່ງ, ໂດຍຂົ້ວເໜືອຂອງແມ່ເຫຼັກແມ່ນຢູ່ທາງຂົ້ວໂລກໃຕ້ ແລະ ຂົ້ວໃຕ້ຂອງແມ່ເຫຼັກແມ່ນຢູ່ຂົ້ວໂລກເໜືອ. ເສັ້ນເຊື່ອມຕໍ່ລະຫວ່າງຂົ້ວແມ່ເຫຼັກທັງສອງແມ່ນມີຄວາມອຽງປະມານ 11.3 ອົງສາທຽບກັບແກນໝູນຂອງໂລກ. ຕຳແໜ່ງຂອງຂົ້ວແມ່ເຫຼັກບໍ່ໄດ້ຢຸດນິ່ງກັບທີ່, ແຕ່ຈະເຄື່ອນທີ່ໄປປະມານ 15 ກິໂລແມັດຕໍ່ປີ. ເນື່ອງຈາກທົ່ງແມ່ເຫຼັກໂລກມີການປ່ຽນແປງຂະໜາດ ແລະ ຕຳແໜ່ງຢູ່ຕະຫຼອດ. ຂົ້ວແມ່ເຫຼັກທັງສອງມີການເຄື່ອນທີ່ຕະຫຼອດ ແລະ ບໍ່ຂຶ້ນແກ່ກັນ. ປັດຈຸບັນ, ຂົ້ວແມ່ເຫຼັກໃຕ້ຢູ່ຫ່າງຈາກໂລກຫຼາຍກວ່າຂົ້ວແມ່ເຫຼັກເໜືອຢູ່ຫ່າງຈາກຂົ້ວໂລກ. ຫ້າ ອະທິບາຍທົ່ງແມ່ເຫຼັກ ແລະ ເສັ້ນແຮງແມ່ເຫຼັກ. ທົ່ງແມ່ເຫຼັກໂລກເກີດມາຈາກປາກົດການໄດນາໂມ ຫຼື ການໝູນວຽນ ເຮັດໃຫ້ເກີດການຊັກນຳໄຟຟ້າຂຶ້ນ ຈົນເກີດເປັນທົ່ງແມ່ເຫຼັກ. ຢູ່ອ້ອມຮອບແມ່ເຫຼັກມີທົ່ງແມ່ເຫຼັກ ແລະ ທົ່ງແມ່ເຫຼັກຈັດລຽງກັນຢູ່ເປັນເສັ້ນໆ. ທິດຂອງເສັ້ນແມ່ເຫຼັກແມ່ນມີທິດອອກຈາກຂົ້ວເໜືອເຂົ້າຫາຂົ້ວໃຕ້. ທຽບກັບຕົວຈິງໃນຊີວິດປະຈຳວັນ. ເຮົາຈະສັງເກດເຫັນກັງຫັນລົມ, ກັງຫັນນ້ຳ, ເຄື່ອງປັ່ນໄຟ ແລະ ອື່ນໆ ລ້ວນແລ້ວແຕ່ມີການໝູນວຽນຈົນກໍ່ໃຫ້ເກີດການຊັກນຳໄຟຟ້າ ຫຼື ທີ່ພວກເຮົາຮູ້ຈັກກັນໃນນາມໄຟຟ້າພະລັງງານນ້ຳ, ໄຟຟ້າພະລັງງານລົມ. ສະນັ້ນ, ເຮົາຈຶ່ງສາມາດສະຫຼຸບໄດ້ວ່າ ທົ່ງແມ່ເຫຼັກໂລກເກີດມາຈາກປາກົດການໄດນາໂມ ຫຼື ການໝູນວຽນ ເຮັດໃຫ້ເກີດການຊັກນຳໄຟຟ້າຂຶ້ນຈົນເກີດເປັນທົ່ງແມ່ເຫຼັກ. ຫົກ, ລັກສະນະຂອງທົ່ງແມ່ເຫຼັກໂລກ. ທົ່ງແມ່ເຫຼັກໂລກເປັນຮູບວົງຮີບໍ່ສົມດຸນ ຍ້ອນອິດທິພົນຂອງລົມສຸລິຍະເຮັດໃຫ້ດ້ານທີ່ໃກ້ກັບດວງອາທິດມີຄວາມກວ້າງໜ້ອຍກວ່າດ້ານທີ່ກົງກັນຂ້າມກັບດວງອາທິດ. ທົ່ງແມ່ເຫຼັກໂລກບໍ່ແມ່ນສິ່ງທີ່ຄົງທີ່, ແຕ່ມີການປ່ຽນແປງຄວາມເຂັ້ມ ແລະ ມີການສະຫຼັບຂົ້ວເໜືອໃຕ້. ທົ່ງແມ່ເຫຼັກໂລກແມ່ນແຜ່ອອກໄປບໍ່ມີບ່ອນສິ້ນສຸດ, ເຖິງຈະມີຄວາມເຂັ້ມອ່ອນລົງເລື້ອຍໆ ແມ້ຢູ່ຫ່າງຈາກແຫຼ່ງກຳເນີດ. ຂອບເຂດຂອງທົ່ງແມ່ເຫຼັກໂລກແຜ່ອອກໄປຄວບຄຸມພື້ນທີ່ຫຼາຍໝື່ນກິໂລແມັດໃນອາວະກາດ, ເຊິ່ງມີຊື່ວ່າແມັກນີໂຕສະເຟຍ. ເຈັດ, ຄຸນປະໂຫຍດຂອງທົ່ງແມ່ເຫຼັກໂລກ. ປະໂຫຍດຫຼັກໆຂອງທົ່ງແມ່ເຫຼັກໂລກມີຄື ໜຶ່ງ, ທົ່ງແມ່ເຫຼັກໂລກມີປະໂຫຍດທີ່ເບິ່ງບໍ່ເຫັນຄື ຊ່ວຍດັນບ່ຽງລັງສີ ແລະ ອະນຸພາກບັນຈຸຕ່າງໆຈາກອາວະກາດທີ່ຕຳໃສ່ໂລກໃຫ້ບ່ຽງອອກໄປຈາກໂລກ. ສອງ, ສັດບາງຊະນິດສາມາດອົບພະຍົບໄດ້ເປັນໄລຍະທາງໄກໆໂດຍບໍ່ຫຼົງ ເພາະມັນມີຄວາມສາມາດຮັບຮູ້ທົ່ງແມ່ເຫຼັກ. ສາມ, ມະນຸດສາມາດກຳນົດທິດທາງໄດ້ໂດຍອາໄສເຂັມທິດ. ສີ່, ປ້ອງກັນຄື້ນໄຟຟ້າແມ່ເຫຼັກຄວາມຖີ່ສູງ Cosmic X-ray ຈາກດວງອາທິດ. ປ້ອງກັນອັນຕະລາຍທີ່ເກີດຈາກລົມສຸລິຍະ. ໃຫ້ຮູ້ກ່ຽວກັບແມ່ເຫຼັກ ແລະ ປະເພດຂອງແມ່ເຫຼັກ. ແມ່ເຫຼັກມີທັງເກີດຂຶ້ນໃນທຳມະຊາດ ແລະ ມະນຸດຜະລິດຂຶ້ນ ຫຼື ແມ່ເຫຼັກທຽມ. ແມ່ເຫຼັກເກີດໃນທຳມະຊາດແມ່ນແຮ່ເຫຼັກທີ່ມີຢູ່ໃນທຳມະຊາດທີ່ມີແມັກນີໄຕ. ແມ່ເຫຼັກມີສອງປະເພດຄື ແມ່ເຫຼັກຖາວອນ ແລະ ແມ່ເຫຼັກຊົ່ວຄາວ. ໃນນີ້ເຮົາຈະເວົ້າແຕ່ແມ່ເຫຼັກຖາວອນ. ແມ່ເຫຼັກຖາວອນແມ່ນແມ່ເຫຼັກທີ່ຮັກສາຄຸນລັກສະນະຂອງແມ່ເຫຼັກໄດ້ຕະຫຼອດໄປ. ຢູ່ອ້ອມຮອບທ່ອນແມ່ເຫຼັກມີທົ່ງແມ່ເຫຼັກ ແລະ ທົ່ງແມ່ເຫຼັກຈັດກັນຢູ່ເປັນເສັ້ນໆ. ທິດຂອງເສັ້ນແມ່ເຫຼັກແມ່ນມີທິດອອກຈາກຂົ້ວເໜືອເຂົ້າຫາຂົ້ວໃຕ້. ເກົ້າ, ຄຸນລັກສະນະຂອງແມ່ເຫຼັກຖາວອນ. ແມ່ເຫຼັກມີສອງຂົ້ວ, ເຊິ່ງຢູ່ທາງປາຍຂອງສົ້ນຄື ຂົ້ວເໜືອ ແລະ ຂົ້ວໃຕ້. ສອງ, ແມ່ເຫຼັກຊີ້ບອກທິດເໜືອທິດໃຕ້ໄດ້. ສາມ, ແມ່ເຫຼັກສາມາດດູດທາດແມ່ເຫຼັກໄດ້ ເຊັ່ນ ເຫຼັກຕະປູ, ຂີ້ເຫຼັກ. ສີ່, ສົ້ນຂອງແມ່ເຫຼັກສອງທ່ອນທີ່ມີຂົ້ວຄືກັນຈະຍູ້ກັນອອກ, ຂົ້ວຕ່າງກັນຈະດູດກັນເຂົ້າ. ສະຫຼຸບລວມແລ້ວ, ຢູ່ອ້ອມທົ່ງແມ່ເຫຼັກຈັດກັນຢູ່ເປັນເສັ້ນໆ. ທິດຂອງເສັ້ນແມ່ເຫຼັກແມ່ນມີທິດອອກຈາກຂົ້ວເໜືອເຂົ້າຫາຂົ້ວໃຕ້ ແລະ ໂລກກໍແມ່ນແມ່ເຫຼັກອັນໜຶ່ງ, ເຊິ່ງເອີ້ນວ່າທົ່ງແມ່ເຫຼັກໂລກ. ເສັ້ນແຮງແມ່ເຫຼັກຂອງແມ່ເຫຼັກໂລກແມ່ນມີທິດອອກຈາກຂົ້ວໃຕ້ເຂົ້າຫາຂົ້ວເໜືອ. ຢູ່ອ້ອມຮອບທ່ອນແມ່ເຫຼັກມີທົ່ງແມ່ເຫຼັກ. ດັ່ງນັ້ນເພິ່ນຈຶ່ງປຽບທຽບໄດ້ວ່າ ໜ່ວຍໂລກກໍແມ່ນທ່ອນແມ່ເຫຼັກຂະໜາດໃຫຍ່ອັນໜຶ່ງ, ເຊິ່ງຂົ້ວເໜືອຂອງແມ່ເຫຼັກໂລກແມ່ນຢູ່ຂົ້ວໂລກໃຕ້ ແລະ ຂົ້ວໃຕ້ຂອງແມ່ເຫຼັກແມ່ນຢູ່ຂົ້ວໂລກເໜືອ.